ຄົນ ໜ້າຈະໄປຫາການ ຫຼືວ່າໄປລອງຫົວໂຄມໃໝ່ຫັ້ນແຫຼະທຸກຄົນເອີຍ ແຕ່ກໍບໍ່ໄດ້ມາເລີຍເນາະ. ນີ້ບ່ອນນ້ອງເພິ່ນຢູ່ ໂອ້ ມີຕຸກນ້ຳອີກຢູ່ນີ້ທຸກຄົນ ບໍ່ຮູ້ວ່າຕຸກນ້ຳໃຜມາປະເນາະ. ນີ້ໜ້າຈະເປັນຜ້າເພິ່ນທຸກຄົນ ໂອ້ ໜ້າຈະມາເມື່ອຄືນນີ້ບໍ່ນີ້ເນາະ ຜ້ານີ້ ບໍ່ຮູ້ວ່າຄືມາປະແບບນີ້ເນາະ ແມ່ນຜ້ານ້ອງອາເບີຍຢູ່ບໍ່ທຸກຄົນນີ້ເນາະ. ນີ້ມີຕຸກນ້ຳຕຸກໜຶ່ງທຸກຄົນເນາະ ຕຸກນ້ຳກໍຍັງໃໝ່ໆເນາະ ຍັງບໍ່ທັນໄດ້ແກະ ຄືເຂົາມາປະແບບນີ້ວະ. ໄປໄດ້ນ້ອງມາແລ້ວ ຍັງບໍ່ຮູ້ ຍັງທັນໄດ້ໄປຮອດເຮືອນເນາະທຸກຄົນ. ນີ້ບ່າວຫຼ້າ ຄືມາແປກແທ້ວະ ຄືມີຜ້າຢູ່ນີ້ ນີ້ ມີຜ້າຢູ່. ເອີ ເພາະວ່າເມື່ອຄືນນີ້ລາວມານອນນີ້ແນ່ນີ້ ມີຜ້ານີ້ ມີຜ້າແລ້ວຍັງບໍ່ພໍທຸກຄົນ ມີຕຸກນ້ຳອີກນີ້ ຕຸກນ້ຳເຂົາຈະປະເນາະ. ຫຼືວ່ານ້ອງອາເບີຍກັບມາແລ້ວບໍ່? ໜ້າຈະກັບມາແລ້ວເນາະ. ເອີ ໜ້າຈະກັບມາແລ້ວທຸກຄົນ. ມີບ່ອນຢູ່ອາໄສ. ກາບສະຫວັດດີ ແລະ ສະບາຍດີ ບໍ່ວ່າ FC ຝັ່ງໄທ ແລະ ຝັ່ງລາວ. ຕອນນີ້ເຮົາກຳລັງຮອດກຸດຊຸມທຸກຄົນເນາະ ຫຼືວ່າມາກັບບ່າວຫຼ້າສາຍບຸນເນາະ ກະຊິໄປນຳຫານ້ອງຫັ້ນແຫຼະເນາະທຸກຄົນເນາະ ເພາະວ່າເຂົາເຈົ້າເວົ້າວ່ານ້ອງໄປຫາການຂຽດ ຫາການຂຽດ ມື້ນີ້ນ້ອງຈະອອກມາເນາະທຸກຄົນເນາະ ແຕ່ບໍ່ຮູ້ວ່າຊິພໍ້ຫຼືບໍ່ທຸກຄົນເອີຍ. ເຮົາຈະໄດ້ຊື້ຂອງຂອງກິນກ່ອນທຸກຄົນ ເພື່ອຊິໄປຝາກນ້ອງ ຢ້ານນ້ອງຫິວເຂົ້າເນາະ. ກຳລັງຮອດຕະຫຼາດກຸດຊຸມທຸກຄົນເອີຍ ເຮົາກະມາແຕ່ເຊົ້າເຕີບທຸກຄົນ ຕອນນີ້ກໍເວລາປະມານ 7 ໂມງ 7 ໂມງທຸກຄົນ. ເອົາ ສະບາຍດີບ່າວຫຼ້າ. ສະບາຍດີ ສະບາຍດີ. ມື້ນີ້ໄປຫານ້ອງອາດຈະພໍ້ເນາະ. ອາດຈະພໍ້ ເພາະວ່າໂທຫາຊາວບ້ານ ແລະ ຊາວບ້ານວ່າຊິ ແມ່ນໆໆ ພານ້ອງອອກມາເນາະ. ໂດຍ ທາງບ່າວຫຼ້າກໍໄດ້ໂທຄຸຍກັບອັນນາຍບ້ານແລ້ວ ເພາະວ່າໃຫ້ເພິ່ນໄປຫາຖ້າເນາະ. ໂອ້ ໂດຍ ໂດຍ ໂດຍ. ອັນບ່າວຫຼ້າກຳລັງເດີນທາງເຂົ້າໄປເນາະ ຕອນນີ້ກໍເລີຍມາຮອດ ອັນໃກ້ຊິຮອດບ້ານນ້ອງແລ້ວເນາະ. ແມ່ນ ເພາະວ່າຕອນນີ້ເຮົາຈັ່ງໃດກໍຊື້ຂອງກິນກ່ອນເນາະບ່າວຫຼ້າ. ໂດຍ ໂດຍ ໂອເຄ. ຊື້ຂອງກິນກ່ອນທຸກຄົນ. ເປັງຫຼາຍປານໃດອັນນີ້? 10 ພັນ. ເອົາສອງເປັງ ເອົາ ທຸກຄົນ ນ້ອງໜ້າຈະພໍ ເພາະວ່າບ່າວສັນຍາກິນແລ້ວທຸກຄົນ ເຮົາຊິໄປຝາກນ້ອງເນາະ. ນີ້ ແຈ່ວມີບໍ່? ແຈ່ວ ແຈ່ວບໍ່ມີເນາະ. ເອົາ ບັດນີ້ເຮົາກະຊິໄປຊື້ແຈ່ວເນາະທຸກຄົນເນາະ. ເພາະວ່າເຮົາເຫັນນ້ອງກິນແຈ່ວມື້ນັ້ນທີ່ອີ່ແມ່ເພິ່ນເອົາມາແຕ່ຈາກຝັ່ງໄທທຸກຄົນ ຈົນໝົດເນາະ. ກິນໝົດບໍ່? ວ່າເອົາມາກິນກໍໝົດບໍ່? ໂດຍ ແຊບໄດ໋ ເຫັນນ້ອງເພິ່ນກິນກໍເລີຍ ແຈ່ວແມງດາບໍ່ນີ້? ແມ່ນແຫຼະ. ໂອ້ ຄັກເລີຍຊັ້ນ. ຄັກຢູ່ໃດ໋ ແຈ່ວແມງດາໄດ໋. ອໍ ຫາກເຮົາບໍ່ໄດ້ເຮັດເອງ ແຕ່ວ່າເຮົາສັ່ງເອົາ. ສັ່ງເອົາເນາະ. ສັ່ງເອົາ. ຄັນເຮັດເອງມັນບໍ່ມີຍາມນີ້ເນາະ. ເທົ່າໃດນີ້ຫັ້ນນີ້ແມ່? 10 ພັນ. 10 ພັນ ໂອເຄ. ຂອບໃຈ. ພັນເນາະທຸກຄົນເນາະ. ເຮົາກໍສັ່ງເອົາ ເຮົາກໍຕຳໃສ່ຈັກ ອັນຂໍຖົງແດ່ໄດ້ບໍ່ໜຶ່ງ? ເຮີ້ຍ ເຮົາຢາກໄປສອນອັນຂອງກິນ ໄດ້ ໄດ້ ຈາກມັນຂາດ. ຊື້ຫຍັງຜູ້ສາວ? ຊື້ຂອງກິນບໍ່? ສາວນ້ອຍທຸກຄົນ. ຕອນນີ້ເຮົາກະຊື້ຂອງຄົບຂອງກິນໃຫ້ນ້ອງທຸກຄົນເນາະ. ບ່າວຫຼ້າກະໜ້າຈະຊື້ຂອງກິນ. ໂອ້ ຊື້ຄືກັນບໍ່ບ່າວຫຼ້ານະ? ໂດຍ ໂດຍ. ແມ່ນ ຊື້ສ່ຳນັ້ນກໍໄດ້ບ່າວຫຼ້າ ເພາະວ່າອັນບ່າວສັນຍາກໍຊື້ຢູ່ນີ້ເນາະທຸກຄົນເນາະ. ຊື້ ແມ່ນ ເຂົ້າໄດ້ແລ້ວ ເຂົ້າ ແມ່ນ ເຂົ້າໄດ້ແລ້ວ. ໂອເຄ ເຮົາຊິໄດ້ເດີນທາງອີກປະມານ 10 ກວ່າກິໂລເນາະ. ແມ່ນ ເຮົາຈະເດີນທາງໄປຫານ້ອງທຸກຄົນເນາະ ຈະເອົາປີ້ງໄກ່ໄປຝາກນ້ອງ ເພາະວ່າບ່າວສັນຍາໄປຫາເມື່ອວານນີ້ທຸກຄົນ ເຂົາເຈົ້າກະເຫັນຢູ່ ຢູ່ໄຮ່ເນາະ ເຂົາເຈົ້າວ່າຢູ່ໄຮ່ ແຕ່ມື້ນີ້ນ້ອງຈະອອກມາເນາະ ຄັນວ່ານ້ອງອອກມາ ເຮົາກະຈະພານ້ອງມາຈຸດສຸມຄືເກົ່າທຸກຄົນ ມາຊື້ໂທລະສັບເນາະ ບ່າວຫຼ້າເນາະ. ຄິດວ່າແນວນັ້ນເນາະ ມາຊື້ໂທລະສັບ ທັງອັນແມ່ຮັກບ່າວຫຼ້າວ່າຢາກຊື້ໃຫ້. ໃສ່ທັງໂຕໄດ້ບໍ່? ບໍ່ໄດ້. ເອົາ ມັດໄວ້ ມາທຸກຄົນ ຊື້ຂອງໄປຝາກເພິ່ນ ຊື້ຂອງໄປຝາກນ້ອງອາເບີຍ ເພາະວ່າແຈ່ວມື້ນັ້ນລາວກິນຄັກອີ່ຫຼີໄດ໋ບ່າວຫຼ້າ. ລາວກິນແຈ່ວມື້ນັ້ນຈົນໝົດ. ລາວມັກແຈ່ວນີ້ ບໍ່? ລາວວ່າແຊບ ແຈ່ວແມງດາທຸກຄົນ ແຊບເພິ່ນວ່າເນາະ. ໂອເຄ ຕອນນີ້ເຮົາກຳລັງຊິເດີນທາງໄປເນາະທຸກຄົນເນາະ. ໄປບ່າວຫຼ້າ ລຸຍໄປເລີຍ. ໄດ້ຫຼາຍເຕີບທຸກຄົນເອີຍ. ຈາກນີ້ໄປຫາບ້ານເພິ່ນກະບໍ່ໄກປານໃດທຸກຄົນ ປະມານວ່າ 3 ກິໂລເນາະ. ໄປເດີນທາງກ່ອນ. ມື້ນີ້ເຮົາກະບໍ່ມີຫຍັງຫຼາຍເນາະທຸກຄົນ ເອົາໄປຝາກນ້ອງເນາະ ປີ້ງໄກ່ ແລະກະກັບເຂົ້າທຸກຄົນ ເຂົ້າໜຽວເນາະ ຄືແຈ່ວໝາກເຜັດແດ່. ບ່າວສັນຍາເຫັນອັນອີ່ແມ່ເພິ່ນທັງອັນຝັ່ງໄທເນາະ ທີ່ຊື້ແຈ່ວກັບປີ້ງໄກ່ ປີ້ງໄກ່ເຊໂນເນາະທຸກຄົນ ມາໃຫ້ມື້ນັ້ນ. ໂອ້ ນ້ອງກິນກະຂະໝຸກຂະໝຸມເລີຍທຸກຄົນເນາະ ເພາະວ່ານ້ອງບໍ່ເຄີຍກິນອາຫານດີມາກ່ອນ ກະວ່າແມ່ນເນາະ. ແຕ່ວ່າມື້ນີ້ໜ້າຈະພໍ້ທຸກຄົນ ເພາະວ່າເຮົານັດກັບຊາວບ້ານແລ້ວວ່າ ອັນ ຊິໄປຫາ ຫຼືວ່າຊິບອກນ້ອງອອກມາຈາກໄຮ່ເນາະ. ຄືເມື່ອວານນີ້ເຮົາກະໄປມືດໄປຄ່ຳທຸກຄົນເອີຍ ໄປມືດໄປຄ່ຳເລີຍວ່າ ອັນ ບໍ່ພໍ້ນ້ອງ ກະວ່າແມ່ນເນາະ ມັນຄ່ຳແຮງ. ເຮົາກະເລີຍ ອັນ ໄປຫາບ່າວຫຼ້າຢູ່ທີ່ບ້ານດົງຫວາຍເນາະທຸກຄົນ ທີ່ບ້ານຂອງບ່າວຫຼ້າເນາະ. ກະເລີຍພາກັນອອກລຸຍແຕ່ເຊົ້າທຸກຄົນ ທັງ FC ຫຼືວ່າທັງຜູ້ໃຫຍ່ໃຈດີ ກະຫຼາຍໆຄົນກະຢາກພໍ້ນ້ອງ ຢ້ານນ້ອງເກີດອຸບັດຕິເຫດວ່າ ແທ້ຈິງແລ້ວບໍ່ແມ່ນທຸກຄົນເນາະ. ທາງຊາວບ້ານເພິ່ນກະຮັກແພງນ້ອງຢູ່ ເພິ່ນໄປຫາຢືມກ້ານຂຽດ ຫຼືວ່າເພິ່ນຢາກລອງໄພຄົມໃໝ່ກະວ່າແມ່ນທຸກຄົນເນາະ. ເພາະວ່າໄພຄົມຂອງນ້ອງຫັ້ນ ແຕ່ກີ້ນ້ອງບໍ່ມີໄພຄົມ ຢືມໄພຄົມຊາວບ້ານໄປຫາ ອັນ ເວົ້າງ່າຍໆວ່າ ຢືມໄພຄົມຊາວບ້ານໄປຫາເຍືອງຂຽດ. ແຕ່ດຽວນີ້ນ້ອງໄດ້ໄພຄົມທີ່ບ່າວພອນຊື້ ຄືແຮງທຸກຄົນເລີຍ ກະເລີຍວ່າ ອັນ ໄປຫາເຍືອງບ່ອນທີ່ຄຸ້ນເຄີຍ ກະວ່າແມ່ນເນາະ. ໄປທຸກຄົນໄປຕິດຕາມ ອັນ ທາງບ້ານນ້ອງເນາະ ບ່າວສັນຍາກະຊິໃຫ້ ຫຼັງຈາກເຮົາມາຈາກຈຸດສຸມກະຮອດບ້ານນ້ອງອາເບີຍເປັນທີ່ຮຽບຮ້ອຍແລ້ວທຸກຄົນເນາະ. ແຕ່ບໍ່ຮູ້ວ່າມື້ນີ້ຊາວບ້ານນຳມາແລ້ວຫຼືຍັງເນາະ. ອັນນີ້ກະຄືເປັນໝ່ອງເພິ່ນຢູ່ທຸກຄົນເນາະ ເປັນບ່ອນເພິ່ນຢູ່ເນາະ. ແຕ່ຊົງເສື້ອກະຍັງຄືເກົ່າທຸກຄົນເລີຍເນາະ ຍັງຄືເກົ່າ. ແຕ່ເຮົາກະຊິໄປຖາມຊາວບ້ານວ່ານ້ອງ ອັນ ມາແລ້ວຫຼືຍັງເນາະ. ໂອ້ ທຸກຄົນ ໜ້າຈະໄປຫາກ້ານ ຫຼືວ່າໄປລອງຫົວຄົມໃໝ່ແຫຼະທຸກຄົນເອີຍ ແຕ່ກະບໍ່ໄດ້ມາເລີຍເນາະ. ນີ້ບ່ອນນ້ອງເພິ່ນຢູ່ ໂອ້ ມີຕຸກນ້ຳອີກຢູ່ນີ້ທຸກຄົນ. ບໍ່ຮູ້ວ່າຕຸກນ້ຳໃຜມາປະເນາະ. ນີ້ໜ້າຈະເປັນຜ້າເພິ່ນທຸກຄົນ. ໂອ້ ໜ້າຈະມາມື້ຄືນນີ້ບໍ່ນີ້ເນາະ ຜ້ານີ້. ບໍ່ຮູ້ວ່າຄືມາປະແບບນີ້ເນາະ. ແມ່ນຜ້ານ້ອງອາເບີຍຢູ່ບໍ່ທຸກຄົນນີ້ເນາະ. ນີ້ມີຕຸກນ້ຳຕຸກໜຶ່ງທຸກຄົນເນາະ. ຕຸກນ້ຳກະຍັງໃໝ່ໆເນາະ ຍັງທັນໄດ້ແກະ ຄືເຂົາມາປະແບບນີ້ຫວາ. ໄປໄດ້ນ້ອງມາແລ້ວ ຍັງບໍ່ຮູ້ ຍັງທັນໄດ້ໄປຮອດເຮືອນເນາະທຸກຄົນ. ນີ້ບ່າວຫຼ້າ ຄືມາແປກແທ້ວະ ຄືມີຜ້າຢູ່ນີ້ ນີ້ ມີຜ້າຢູ່. ເພາະວ່າມື້ຄືນນີ້ລາວມານອນນີ້ແນ່ນີ້ ມີຜ້ານີ້ ມີຜ້າແລ້ວຍັງບໍ່ພໍທຸກຄົນ ມີຕຸກນ້ຳອີກນີ້ ຕຸກນ້ຳເຂົາຈະປະເນາະ. ຫຼືວ່ານ້ອງອາເບີຍກັບມາແລ້ວບໍ່? ໜ້າຈະກັບມາແລ້ວເນາະ. ໜ້າຈະກັບມາແຫຼະ. ມີບ່ອນຢູ່ອາໄສຢູ່. ດຽວເຮົາຈະໄປຕາມຫາເບິ່ງ ຖ້າເກີດວ່າເພິ່ນບໍ່ມາ ເຂົ້າໄປຫາເນາະ ວ່າຊັ້ນເນາະ. ແມ່ນ ຈະໄດ້ເຂົ້າໄປຫາຢູ່ກະດົງພຸ້ນແຫຼະທຸກຄົນ ຢ້ານໄປລອງຫົວໂຄມໃໝ່. ໂດຍ. ເພາະວ່າຫົວໂຄມໝໍ້ອັນ 500 ຫັ້ນມັນຈະແຫ້ງທຸກຄົນ. ໝໍ້ 500. ແມ່ນ ເພາະວ່າອັນເພິ່ນ ຕະກີ້ເພິ່ນໄປຢືມໄຟໂຄມເຂົາເຈົ້າເຍືອງ ມັນບໍ່ແຮງ ມັນບໍ່ແຮງ ແລ້ວໜ້າຈະໄປ ແລ້ວກໍໄປຕະເຫຼີດເປີດເປີງ ຕາມພາສາເດັກຫັ້ນແຫຼະເນາະ. ໂດຍ. ແມ່ນທຸກຄົນນີ້ ອັນນີ້ຄືຜ້າທີ່ຢູ່ໃນນີ້ເນາະທຸກຄົນ. ແມ່ນ ແຕ່ບໍ່ຮູ້ວ່າຜ້າອີ່ຫຍັງເນາະ. ຫຼືເຮົາຢ້ານວ່ານ້ອງອາເບີຍມາແຫຼະເນາະ ຈັ່ງວ່າມີຜ້າ. ແມ່ນ. ແຕ່ກໍມີນ້ຳໃນນີ້ ເຮົາຢ້ານນ້ອງນອນເມື່ອຄືນນີ້ບໍ່? ແມ່ນໆ ສົງໄສເພິ່ນມາເນາະ. ໂອ້ ທຸກຄົນເອີຍ ສົງໄສມານອນໃນນີ້ເນາະ. ເບິ່ງ ເຮົາຊິໄປຖາມຊາວບ້ານເນາະ. ໂອເຄ ດຽວເຮົາຈະໄປ ເຮົາຊິໄປຖາມຊາວບ້ານທຸກຄົນວ່າເພິ່ນມາແລ້ວຫຼືຍັງເນາະ. ອັນນີ້ຈະເປັນມຸ້ງ ຫຼືວ່າບ່ອນຂັງລົມຂອງນ້ອງອາເບີຍເນາະ ທີ່ເພິ່ນນອນຢູ່ໃນຕົ້ນໄມ້ນີ້ທຸກຄົນ. ເຮົາໄດ້ຍິນວ່າຂ່າວວ່ານ້ອງຫາຍຫັ້ນ ໂອ້ຍ ວ່າສັນຍາໄປຕາມເມື່ອວານນີ້ທຸກຄົນເອີຍ ໄກເລີຍ ຢູ່ກະດົງພຸ້ນເນາະ. ແຕ່ວ່າອັນໄປຕາມບໍ່ພໍ້ ເພາະວ່າມັນຄ່ຳກ່ອນ ກໍເລີຍເມືອຫາບ່າວຫຼ້າຢູ່ກັບບ້ານເນາະ. ມື້ນີ້ກັບມາໃໝ່ກັບບ່າວຫຼ້າ ແຕ່ວ່າເຫັນຜ້າກັບກະຕຸກນ້ຳແລ້ວ ໜ້າຈະຢູ່ນະທຸກຄົນ. ເຮົາກໍຕ້ອງໄປຖາມຊາວບ້ານອີກເທື່ອໜຶ່ງເນາະ. ໄປລຸ້ນນຳກັນທຸກຄົນ ຢູ່ກະຖຽງຂອງຊາວບ້ານເນາະ. ນີ້ທຸກຄົນ ເຮົາຮອດຖຽງຊາວບ້ານແລ້ວ. ເອົາ ສະບາຍດີອ້າຍ. ເຈົ້າ. ສະບາຍດີເອື້ອຍ. ສະບາຍດີ. ໄປໄດ້ເຫັນຢູ່ບໍ່ ນ້ອງອາເບີຍຫັ້ນຢູ່ໂຄກຫະ? ໄປຫາເຍືອງນະ ເຫັນ. ເຫັນ. ໂອ້ ຫາເຍືອງກັບໃຜ? ຫາເຍືອງຢູ່ລະ ເລີຍໄດ້ຫົວໂຄມໃໝ່ນະ. ໂອ້ ທຸກຄົນ ອັນຄືທາງນ້ອງໄດ້ຫົວໂຄມໃໝ່ ແລ້ວກໍໄປຫາເຍືອງ ໄປກັບຊາວບ້ານເນາະ ໄປກັບຊາວບ້ານ. ອັນຄືອັນມື້ນີ້ໄປນຳນ້ອງກັບພໍ່ຢູ່ບໍ່? ໄປນຳນະ ໄປນຳ. ຄືທຸກຄົນ ເຮົາຊິໄປກັບອ້າຍເພິ່ນນີ້ເນາະ ເຮົາຊິໄປນຳ ເຈົ້າ ໄປນຳນ້ອງເພິ່ນ ເພາະວ່ານ້ອງເພິ່ນໂພດວ່າໄປເນາະ. ອັນຄື FC ຕາມຫາຫຼາຍ ຄົນໃນບ້ານ ໄປກັບຄົນໃນບ້ານເນາະ. ເຈົ້າ ເຈົ້າ ເຈົ້າ. ໂອ້ ໃຜກໍເຫັນທຸກຄົນໄປກັບຄົນໃນບ້ານ ຄືເມື່ອວານນີ້ເຮົາໄປຕາມວ່າຢູ່ກັບອ້າຍ. ບໍ່ແມ່ນ ແຕ່ແທ້ຈິງແລ້ວບໍ່ໄດ້ແມ່ນເນາະ. ເຂົາເວົ້າວ່າຢູ່ອັນໃນໄຮ່ ເຂົາເຈົ້າວ່າ. ແມ່ນໆ ມັນເຂົາຊື່ໆ ເຂົາຂໍຢາເຂົານະ. ໂອ້ ໂດຍ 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 ຂໍຢາສູບທຸກຄົນ ຫຼືວ່າເຂົາໄປ ໄປເລີຍແລ້ວ ປົບໄປເລີຍ ມັນໄດ້ຍິນເຮົາກໍຢູ່ພຸ້ນ. ໂອ້ ໂດຍ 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 ໄປຫາເຍືອງຂຽດຢູ່ດົງພຸ້ນບໍ່ອ້າຍ? ແມ່ນແລ້ວ ເຈົ້າ. ນີ້ທຸກຄົນ ຄືເຮົາມາຮອດເຮືອນແລ້ວ ອັນນີ້ຂອງຝາກນ້ອງອາເບີຍນີ້ ເຮົາກໍຈະຖືໄປນຳເນາະທຸກຄົນເນາະ. ນີ້ເນາະ ເຮົາກໍຈະຖືໄປໃຫ້ເພິ່ນຢູ່ປ່າພຸ້ນແຫຼະທຸກຄົນ. ອັນຄືອັນຜ້າແພນີ້ ເຮົາຈະປະໄວ້ນີ້ບໍ່ເນາະ? ຂໍໂທດຂໍອະໄພທຸກຄົນ ບ່າວສັນຍາກໍເປັນຫວັດເນາະ. ອ້າຍ ໃສ່ຊົງໃສ່ເສື້ອ ອັນເຈົ້າ ອ້າຍກິນເຂົ້າແລ້ວ? ກິນແລ້ວ ກິນແລ້ວ. ໂອ້ ທຸກຄົນ ເຮົາຊິໄປນຳກັບເພິ່ນຢູ່ກາດົງ ໜ້າຈະພໍ້ບໍ່ອ້າຍມື້ນີ້? ຄິດວ່າ ຈັກແລ້ວ ຫາລອງເບິ່ງ ຫາລອງເບິ່ງເນາະທຸກຄົນເນາະ. ເຈົ້າ. ໄປໄດ້ແມ່ເຖົ້າໄປແຍ່ໄຂ່ມົດແດງຕຶງຢູ່ບໍ່? ຕຶງແລ້ວ ຕຶງແລ້ວ. ຕຶງແລ້ວ. ຄືວ່າຝົນອັນທັນໄດ້ຕົກ. ໂອ້ຍ ຕົກຊ່ຳນີ້ກໍມັນຕຶງແລ້ວລູກເອີຍ ຈົນມັນເປັນແມ່ໝົດແລ້ວ. ໂອ້ ໄປຫາແຍ່ໄຂ່ມົດແດງນີ້ ຂາຍກັນແນວໃດອີ່ແມ່? ຂາຍກັນແນວໃດທາງນີ້? ຂາຍໂລລະ 200,000 200,000 ປາຍ. ໂອ້ 200,000 ປາຍທຸກຄົນເນາະ. ຄືບໍ່ໃສ່ກະຕ່າ ໃສ່ຄຸນີ້ມັນບໍ່ແຕກບໍ່? ບໍ່ ມັນບໍ່ແຕກ ຈັກໜ້ອຍນີ້ໃສ່ນ້ຳເອົາ. ອໍ ທຸກຄົນເນາະ ໃສ່ນ້ຳ. ໂດຍ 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 ໂດຍ. ແຕ່ວ່າຕອນນີ້ເຮົາຊິໄປນຳນ້ອງອາເບີຍທຸກຄົນ ຢູ່ພຸ້ນແຫຼະ ຢູ່ໂຄກຢູ່ປ່າພຸ້ນແຫຼະ. ເຮົາຊິໄປນຳເພິ່ນຢູ່ປ່າ ເພາະວ່າອັນທາງ FC ຫຼາຍໆທ່ານກະຢາກເຫັນນ້ອງອາເບີຍ ຢາກເຫັນນ້ອງອາເບີຍທຸກຄົນ ແລ້ວກະຢາກຊື້ໂທລະສັບໃຫ້ນ້ອງພ້ອມເນາະ. ອັນນີ້ຄືເຮືອນຊາວບ້ານທີ່ນ້ອງອາເບີຍມາພັກເນາະທຸກຄົນເນາະ. ນ້ອງອາເບີຍມາພັກແຕ່ກີ້ເນາະ ຕອນທີ່ເຮົາມາຖ່າຍຄລິບໃໝ່ໆຫັ້ນເນາະ. ແຕ່ຕອນນີ້ຫັ້ນເພິ່ນຢູ່ດົງ ເຂົາເຈົ້າວ່າເພິ່ນຢູ່ດົງ. ສະບາຍດີອ້າຍ. ມາຕາມຫານ້ອງອາເບີຍ FC ຢາກໃຫ້ໄປຊື້ໂທລະສັບໃຫ້ນ້ອງມື້ນີ້ຫັ້ນ ແລ້ວກໍຫຼາຍຄົນກໍຢາກພໍ້ນ້ອງອາເບີຍ ແລ້ວກໍຊື້ຂອງຄົບຂອງກິນໄປໃຫ້ເພິ່ນເລີຍນີ້. ເຂົາເຈົ້າວ່າຢູ່ດົງ. ເອີຍ ຈາກເຮົາບໍ່ໄດ້ເຂົ້າດົງ. ອັນນີ້ກໍຊິໄປນຳກັບອ້າຍເພິ່ນ ຊິໄປຕາມນ້ອງອາເບີຍກັບອ້າຍເພິ່ນທຸກຄົນເນາະ. ອີສັງຫັ້ນນະຫະ? ຢາກໃສ່ນ້ຳໃສ່ໄຂ່ມົດແດງ. ໃສ່ນ້ຳໄຂ່ມົດແດງ. ໂອ້ ທຸກຄົນ ກະປ໋ອງມັນຂາດແລ້ວ. ໄປໃສອັນນີ້? ໄປເຮັດເຮືອນ. ໂອ້ ເຮັດເຮືອນແພງບໍ່ ເຮັດເຮືອນແຖວນີ້ອ້າຍ? ຫຼັງເທົ່າໃດ? ເອົາເຮັດເຮືອນອັນນັ້ນ ເຮືອນກໍ່. ໂອ້ ແບບວ່າເຮືອນກໍ່ ຫຼັງສ່ຳນີ້ນີ້ ໃຫຍ່ສ່ຳນີ້ນີ້ ຊົງໂມເດີນນີ້ ເທົ່າໃດບໍ່ເຈົ້າເອົາ ແບບວ່າ ເຮັດເຮືອນກໍ່ຫຼາຍປານໃດເຂົາຈ້າງຫັ້ນນະ ກໍ່ແຕ່ພື້ນຊື່ໆ. ອໍ ໂດຍ ຄືທາງເຮົາກໍມາຫາອ້າຍເພິ່ນ ຊິເຂົ້າໄປດົງ ຊິເຂົ້າໄປຫານ້ອງອາເບີຍ. FC ຢາກເຫັນນ້ອງອາເບີຍ ຈົນໃຈຊິຂາດແລ້ວເດ້ຫາ. ແຕ່ເຮົາກໍຊິໄປຫາກັບອ້າຍເພິ່ນຫັ້ນແຫຼະ ຊິໃຫ້ອັນ ທັງອັນນັ້ນ ຄົນໃນບ້ານນະໄປນຳຫັ້ນນະ ເພາະວ່ານ້ອງໄດ້ໄປຄົມໃໝ່ ແລ້ວກໍໄປຈະເລີດເຈີດເຈີງ ໄປຫາເຍືອງຫັ້ນເຍືອງນີ້. ອີກຢ່າງກະເພິ່ນຢາກໄປບ່ອນທີ່ເພິ່ນເຄີຍໄປຫັ້ນນະ ເພິ່ນກໍເວົ້າຢູ່ ໄດ້ໄປຄົມແລ້ວເພິ່ນຢາກໄປຫັ້ນນະ. ເພິ່ນວ່າບອກແຕ່ກີ້ວ່າຖ້ຳເສືອບໍ່ ມີບໍ່ຖ້ຳເສືອ? ເຮົາບໍ່ເຄີຍເຂົ້າດົງ. ໂອ້ ເພິ່ນວ່າມີຖ້ຳຢູ່ດົງ ມີບໍ່ແຫຼະ? ມີເນາະ. ເຮົາຢ້ານເພິ່ນນອນໃນຖ້ຳຫັ້ນ ກໍເລີຍວ່າຊິໄປຕາມຢູ່ກະຖ້ຳພຸ້ນແຫຼະທຸກຄົນເອີຍ. ເພາະວ່າອັນລູກຄຳຜາເນາະ ໄປເລື້ອຍໆເນາະ ຄົນບໍ່ມີໝູ່ທຸກຄົນເອີຍ. ກໍຄືທາງຊາວບ້ານຢືນຢັນກໍວ່າບໍ່ມີໝູ່ເນາະ ມັນຈະໄປເລື້ອຍໆທຸກຄົນເອີຍ. ແຕ່ວ່າເຮົາກໍຊິໄປກັບອ້າຍເພິ່ນນີ້. ໄປໄດ້ ກຽມພ້ອມແລ້ວບໍ່ອ້າຍ? ໂອ້ ກຽມພ້ອມແລ້ວທຸກຄົນເອີຍ. ເຮົາກໍຈະໄດ້ເດີນທາງເຂົ້າປ່າໄປຫານ້ອງອາເບີຍ ແຕ່ບໍ່ຮູ້ວ່າຊິພໍ້ຫຼືບໍ່ເນາະ. ຄືຂອງກິນນີ້ ບ່າວສັນຍາຊິຖືໄປເລີຍ. ຢ້ານວ່າພົບນ້ອງເພິ່ນ ຢ້ານນ້ອງເພິ່ນຫິວເຂົ້າຫັ້ນນະ ບໍ່ລະ. ຢ້ານນ້ອງເພິ່ນຫິວເຂົ້າແລ້ວມັນຊິຍາກຫັ້ນນະ. ແມ່ນບໍ່ອ້າຍ? ເຈົ້າ ເຈົ້າ. ເພາະວ່ານ້ອງໄປອັນສອງມື້ ບາງຄົນກໍຢ້ານເກີດອຸບັດຕິເຫດທຸກຄົນ ແຕ່ວ່າມັນບໍ່ມີດອກ. ມັນບໍ່ມີດອກ ຊາວບ້ານກໍ ແຕ່ຊາວບ້ານເຫັນຢູ່ເນາະ. ເຫັນຢູ່. ກະຊິຢູ່ກັບຊາວບ້ານໃນອັນນັ້ນຫັ້ນແຫຼະທຸກຄົນເອີຍ. ໄປ ຕອນນີ້ເຮົາກຳລັງຊິເດີນທາງໄປ. ເອົາ ຊິໃສ່ບໍ່ໃສ່? ອ່ະ ໂອເຄ ບ່າວສັນຍາກໍຊິໄດ້ເດີນທາງໄປ. ທາງ FC ຫຼາຍໆທ່ານກໍຢາກໃຫ້ມ້າງເຮືອນນ້ອງອາເບີຍທຸກຄົນເນາະ. ກໍຄືອັນ ແບບວ່າອັນຄວາມຊົງຈຳຂອງນ້ອງຫັ້ນນະ ເພາະວ່າຢ້ານນ້ອງມີເວນມີກຳເນາະ ທີ່ພໍ່ຕາຍໄປ ແລ້ວກໍບໍ່ໄດ້ອັນກິນເຂົ້າແຈກກໍວ່າແມ່ນທຸກຄົນ. ເອົາ ຖ້າກ່ອນເດີອ້າຍ ຄາວດຽວ. ອັນນີ້ກໍຄືເຮືອນນ້ອງອາເບີຍທຸກຄົນ. ກະເປັນເຮືອນໃຫຍ່ຢູ່ເນາະອ້າຍເນາະ. ແຕ່ອັນ ແນວມຸງກໍບໍ່ມີ. ຮະ? ເຮືອນນີ້ເປັນເຮືອນໃຫຍ່ ບໍ່ມີແນວມຸງ. ໂອ້ ມຸງແຕ່ຂ້າງດຽວເບື້ອງນັ້ນ. ແຕ່ກີ້ຫັ້ນເປັນເຮືອນໃຫຍ່ຢູ່. ສ່ຳນີ້ແລ້ວ. ແຕ່ບໍ່ມີເຮືອນ ແຕ່ບໍ່ມີອັນມຸງເນາະ. ເອີ ບໍ່ມີແນວມຸງ. ໂອ້ ເພາະວ່າທຸກຍາກເນາະອ້າຍເນາະ. ເອີ ທຸກຍາກອີ່ຫຼີ ທຸກຍາກອີ່ຫຼີ ທາງຊາວບ້ານເພິ່ນວ່າທຸກຄົນ ບໍ່ມີແນວມຸງ ກໍຄືອັນນີ້ ຄືເຮືອນນ້ອງອາເບີຍ. ບໍ່ມີແນວມຸງຄືກັນ ຍັງທຸກ. ອໍ ໂດຍ ຄືທາງນ້ອງເພິ່ນກໍບອກວ່າຢາກໃຫ້ຮື້ເຮືອນອັນນີ້ທຸກຄົນ. ແຕ່ຂ້າງດຽວຫ້ອງໂຕນີ້ ຫ້ອງບ່ອນເຈົ້າຢືນຢູ່. ໂອ້ ມຸງຂ້າງດຽວນີ້. ເອີ ຄືບ່ອນຂີ້ໄຟນີ້. ເອີ ແມ່ນແລ້ວ ເບື້ອງນີ້ກໍບໍ່ມີ ຂ້າງນີ້ກໍບໍ່ມີ ມີແຕ່ເບື້ອງນັ້ນ. ໂອ້ ເຮືອນຫັ້ນໃຫຍ່ຊື່ໆ. ເອີ ໃຫຍ່ຊື່ໆ. ອໍ ຫ້ອງບໍ່ມີໝົດ. ບັດອັນນີ້ເຮືອນຊ່າງອັນນີ້? ຮະ? ອັນນີ້ລາວເຂົາ? ບໍ່ແມ່ນ ລາວຍ້າຍ ມັນລົ້ມຢູ່ນີ້ແຫຼະ ໄປຢູ່ຢູ່ນີ້. ໂອ້ ມັນຫັກໃນນີ້ແລ້ວໄປຢູ່ໃນນີ້. ເອີ ເຮືອນຫຼັງໃດທີ່ພໍ່ຂອງນ້ອງອາເບີຍຕາຍ ເຮືອນຫຼັງໃດ? ໂຕນີ້. ໂຕນີ້. ອໍ ທຸກຄົນ ຢ່າວ່ານະ ຈູດພໍ່ອາເບີຍໃນນີ້ເລີຍ. ບໍ່ໄດ້ ບໍ່ໄດ້ຈູດໄດ້ ປຸ້ນຢູ່ບ່ອນຜີປາສາດ. ເອີ ເຂົາເຄີຍເອົາໄວ້ຫັ້ນ. ຈູດຢູ່ຜີປາສາດຄືກັນ. ເອີ ຢູ່ບ່ອນເຄີຍເອົາໄວ້ ຢູ່ບ່ອນຕາຍ. ແມ່ນທຸກຄົນ ເພາະວ່າອັນ ເຂົາເຈົ້າຄິດວ່າຈູດໃນນີ້ແຫຼະ ເຂົາເຈົ້າອຶບອີສັງອັນນີ້. ເຂົາຖິ້ມຊື່ໆນີ້. ເອີ ໄມ້ແຕ່ເຮືອນນີ້ແລ້ວ ໄມ້ແຕ່ເຮືອນເນາະທຸກຄົນເນາະ. ໄປຊິຈູດຢູ່ນີ້ ເຮົາຄິດວ່າຈູດພໍ່ເບີຍໃນນີ້ ບໍ່ແມ່ນເນາະ. ບໍ່ ບໍ່ໄດ້ຈູດ. ນີ້ຈະເປັນບ່ອນເພິ່ນຢູ່ທຸກຄົນ ອັນຄືພໍ່ຂອງນ້ອງຕາຍຫັ້ນ ຕາຍເຮືອນຫຼັງນີ້ເນາະ. ແຕ່ຕອນເຮືອນຫຼັງນີ້ຫັ້ນ ຍັງບໍ່ທັນໄດ້ຕາຍເນາະ. ເອີ ໂຕນີ້ຕາຍຢູ່. ອໍ ໜ້າຈະຕາຍຫຼາຍປີແລ້ວເດ້ທຸກຄົນ. ເບິ່ງເຮືອນນີ້ ສະພາບເນາະ. ຄົນບໍ່ມີນະ ຕາຍກໍຕາຍປີກາຍນີ້ແຫຼະ. ໂອ້ ຄົນບໍ່ມີເນາະ. ເອີ ອັນບໍ່ອ້າຍ ອັນຕອນພໍ່ນ້ອງຕາຍ ຄົນມາປົງຫຼາຍຢູ່ບໍ່? ເອີ ຫຼາຍຢູ່ ຄົນແຕ່ເມືອງນະ ຄົນແຕ່ຈະສົ່ງນະ. ອໍ ມາປົງຫັ້ນຫຼາຍ ກໍຫຼາຍຄົນຢູ່ເນາະ. ເອີ ຄົນລາວບໍ່ມີແລ້ວ. ແຕ່ວ່າເຂົາເຈົ້າກໍບໍ່ໄດ້ເຮັດບຸນເຮັດທານນຳບໍ່? ບໍ່ ບໍ່ໄດ້ເຮັດ. ໄປຈູດແລ້ວກໍແລ້ວເລີຍເນາະ. ຍາຄູກໍບໍ່ໄດ້ສູດ. ບໍ່. ເພາະວ່ານ້ອງເປັນຄົນບໍ່ມີເນາະ. ເອີ ຄົນພໍ່ລາວຫັ້ນໄປສູ່ເມຍ. ອໍ ຢູ່ບ້ານນີ້. ໂດຍ ໂດຍ. ກໍລາວ ພໍ່ລາວທຸກຍາກຄືກັນແຫຼະ ແຕ່ມັນເປັນແບບນີ້. ແມ່ນທຸກຄົນ ເພາະວ່າທຸກຍາກນີ້ແຫຼະເນາະ. ເອີ. ຫາອີ່ສັງຢາກຂ້າໃຫ້ໝູ່ກິນກໍບໍ່ມີເນາະ. ບໍ່ມີ. ແມ່ນທຸກຄົນ. ຄັນແຕ່ຂອງຢາກໃຊ້ຢູ່ເຮືອນກໍບໍ່ມີ. ບໍ່ມີ. ກໍຄືຄຸແຮງແຕກກະໂປະກັບນ້ອງບໍ່ໄດ້ຖືໄປເນາະ. ອໍ. ມັນຍັງແຕກຄືເກົ່າທຸກຄົນ ເພາະວ່າເນື່ອງທີ່ວ່າເຮົາບໍ່ມີເນາະ. ຍັງບໍ່ມີ. ຖ້ວຍກໍຍັງດີຢູ່ເດ້ທຸກຄົນເນາະ. ຈັກຊິວ່າຈັ່ງໃດ ມື້ນີ້ຫັ້ນ ເຮົາຂໍອະທິຖານເນາະ ຫຼືວ່າອັນໃຫ້ພໍ່ນ້ອງຫັ້ນໄປບອກນ້ອງໃຫ້ຢູ່ ສາທຸເນາະ. ເຈົ້າ ເຈົ້າ. ຂໍໃຫ້ພໍ່ ໃຫ້ FC ພໍ່ເນາະ. ເອີ ໃຫ້ລາວຊາແລ້ວ. ຈັ່ງໃດກໍຂໍໂທດຂໍອະໄພທຸກຄົນ ອັນເຮົາເປັນຫວັດເນາະ. ໂອ້ ສິ້ນເສື້ອແມ່ນີ້ກໍຍັງເນາະ. ເອີ ແມ່ນລະ. ອັນນີ້ຄືສິ້ນເສື້ອແມ່ນ້ອງອາເບີຍທຸກຄົນນີ້ເນາະ. ແມ່ນໆ. ຍັງໝົດເນາະ ເນາະ. ທາງນ້ອງເພິ່ນບອກມາວ່າ ຢາກໃຫ້ເກັບສິ້ນແລະກະເສື້ອຜ້ານີ້ເນາະ ອັນເກັບໄວ້ໃນນີ້ ແລະກະໄມ້ນີ້ກອງໆໆ ແລະກະຈູດໃຫ້ແດ່ເພິ່ນວ່າ. ເອີ. ຫຼາຍຄົນ ຫາກເຮົາບໍ່ຮູ້ວ່ານ້ອງອາເບີຍຢາກຈູດເຮັດຫຍັງເນາະທຸກຄົນ ເພາະວ່າອັນມີແນວຝັງໃຈຢູ່ໃນເຮືອນຫຼັງນີ້ ກໍວ່າແມ່ນ ເພິ່ນຄິດຮອດ ເພິ່ນເຫັນ ເພິ່ນທີ່ກາຍມາໃນນີ້ ແລະເພິ່ນຄິດຮອດພໍ່ແມ່ຕອນຍັງຢູ່ນຳກັນແຕ່ກີ້ຫັ້ນນະ. ໂດຍໆ. ຕອນທີ່ນ້ອງຍັງຢູ່ຫະ ແລະນ້ອງເລີຍອັນບໍ່ຢາກເຫັນພາບອັນນີ້ຫັ້ນ ກໍເລີຍຢາກໃຫ້ເຮົານີ້ກົ່ນແລ້ວກໍຈູດຖິ້ມຊະ. ຄັນວ່າຢາກອັນເຮັດຕູບໃໝ່ກໍໄປຫາຕັດໄມ້ມາເຮັດຫັ້ນນະ ອ້າຍ ໄປຊັ້ນນະ. ໂດຍໆ. ແຕ່ມື້ວານນີ້ກໍຊາວບ້ານວ່າເຫັນ ມື້ເຊົ້ານີ້ກໍເຂົາເຫັນເນາະ. ເຫັນ. ເຫັນ ແຕ່ວ່າຢູ່ໂຄກ. ຢູ່ໂຄກ. ບໍ່ແມ່ນບໍ່ໃນດົງນີ້? ເອົາ ໂຄກຕິດກັບດົງຫັ້ນ. ມີຖຽງຄົນໃນບ້ານ. ເອີ. ຫາຍຖ່ານເຂົາວ່າ ນັ່ງເບິ່ງເຂົາຫາຍຖ່ານ. ເອີ ນັ່ງເບິ່ງເຂົາຫາຍຖ່ານ. ເອີ. ທຸກຄົນຄືຊາວບ້ານເຮັດຖ່ານຂາຍ. ເອີ ແມ່ນໆ. ແລະທາງນ້ອງຫັ້ນຫາຍຖ່ານ ອັນນັ້ນເບິ່ງ ນັ່ງເບິ່ງເຂົາຫາຍຖ່ານ. ເອີ ພໍ່ເບິ່ງຫັ້ນນັ່ງເບິ່ງ. ໂອ້ ນັ່ງເບິ່ງຊື່ໆ. ນັ່ງເບິ່ງຊື່ໆ ທຸກຄົນເອີຍ. ເຫັນໃຜໂຄມນຳນ້ອງ? ເຫັນໂຄມ. ໂອ້ ເຫັນທຸກຄົນ ນ້ອງໜ້າຈະໄປຫາເຍືອງຂຽດຄືເຂົາເຈົ້າວ່າຫັ້ນແຫຼະເນາະ. ກໍຄືເສົານີ້ເຮົາກໍຢາກຮື້ທຸກຄົນ ກໍຄືເທິງນ້ອງມາມື້ນີ້ ເຮົາກໍຊິພາບ່າວຫຼ້າ ແລ້ວກໍບ່າວພອນເນາະ ຫຼາຍຄົນກໍມາຮື້ນຳກັນເສຍເນາະທຸກຄົນເນາະ ເພາະວ່າບໍ່ຢາກໃຫ້ມັນຝັງໃຈຂອງນ້ອງ ແລະຈິດສຳນຶກຂອງນ້ອງເນາະ ທີ່ອັນເວົ້າງ່າຍໆວ່າ ອະດີດເກົ່າເພິ່ນບໍ່ຢາກຮື້ຂຶ້ນທຸກຄົນ ອະດີດເກົ່າຂອງນ້ອງເນາະ. ກະເຮົາກະ ໂອ້ ຈັກຊິວ່າຈັ່ງໃດທຸກຄົນເນາະ ອຸກໃຈ ໃນເມື່ອນ້ອງກະບໍ່ມີອີ່ສັງແລ້ວຕອນນີ້ ບໍ່ເຫຼືອພໍ່ບໍ່ເຫຼືອແມ່ ແລ້ວກະເຫຼືອແຕ່ໂຕຄົນດຽວເລ່ລ່ອນໄປເລື້ອຍໆທຸກຄົນ. ເນື່ອງຈາກວ່າມັນບໍ່ມີຜູ້ບອກສອນນ້ອງທຸກຄົນໃຫ້ເປັນຄົນດີເນາະ ກໍຫຼາຍໆຄົນກໍ ໂອ້ ອຸກໃຈ ອຸກໃຈນຳນ້ອງ ຄືຊາວບ້ານຊິອອກໄຮ່ອອກນາເນາະທຸກຄົນເນາະ ອອກໄຮ່ອອກນາ ແຕ່ເຮົາກໍຍັງຄິດສົງສານນ້ອງຢູ່ທຸກຄົນ. ມື້ນີ້ໜ້າວ່າຈະພໍ້ມື້ນີ້ຫັ້ນ ຈັ່ງໃດກະເຮົາກະຊິໃຫ້ພໍ້ຫັ້ນນະທຸກຄົນ. ກາບໃດທີ່ບໍ່ພໍ້ນ້ອງອາເບີຍ ເຮົາກະຈະບໍ່ມາເນາະອ້າຍເນາະ. ໂດຍ ຈະນຳໄປເລື້ອຍໆເນາະ. ເອີ ຈົນກວ່າອັນພໍ້ນ້ອງອາເບີຍ ເຮົາຢ້ານເພິ່ນຫິວເຂົ້າ ກໍຄືຂອງກິນກໍເຮົາຖືໄປນຳທຸກຄົນ. ເອົາທຸກຄົນ ຄລິບນີ້ກໍບໍ່ມີຫຍັງຫຼາຍເນາະ ເຮົາກະຊິໄດ້ຈົບຄລິບພຽງເທົ່ານີ້ທຸກຄົນ. ຝາກໄປຕິດຕາມຄລິບບ່າວສັນຍາໄປຕາມນ້ອງອາເບີຍເນາະ. ໂດຍ ວ່າຊິພໍ້ຫຼືບໍ່ພໍ້. ຄລິບນີ້ຂໍກ່າວຄຳວ່າສະບາຍດີ. ເອົາ ສະບາຍດີອ້າຍ ສະບາຍດີ.